ສະບາຍດີພີ່ນ້ອງເນາະ ມື້ນີ້ກໍພົບກັບຊ່ອງດຳບ່າວລາວເຊັ່ນເຄີຍເຊັ່ນເດີມພີ່ນ້ອງເອີຍ. ອາຫານເຮົາ ອາຫານປາຕິດຄຸກນີ້ແຫຼະພີ່ນ້ອງເອີຍ. ຂອງກິນເຮົາກໍເບິດແລ້ວພີ່ນ້ອງເອີຍ ພີ່ນ້ອງປ້ອງປາຍ. ມາເຈີກັບບ່າວກຸຍເຊັ່ນເກົ່າເຊັ່ນເດີມຄືກັນ. ມື້ນີ້ເຮົາຊິກິນເຂົ້າແລ້ວ ໂອ້ຍ ວິນຫົວແລ້ວ. ນີ້ ເຂົາເຈົ້າໄປເຕົ້າ ເບິ່ງພີ່ນ້ອງ ນີ້ຂອງກິນເຂົາເຈົ້າ ຂອງກິນເຮົານີ້ ເຫຼືອແຕ່ໄຂ່ສອງໜ່ວຍນີ້. ໂອ້ຍ ເວນເອີຍ ຍັງແຕ່ສ່ຳນີ້ແຫຼະ ອົດຕາຍແຫຼະ. ເປັນໄງ? ໂອ້ຍ ຢາກກັບບ້ານແລ້ວເຊຍເອີຍ ບໍ່ຢາກຢູ່ເລີຍ. ກິນແລ້ວກໍນອນ ນອນແລ້ວກໍກິນ. ມາກິນເຂົ້າເຮົາ. ຕອນນີ້ທີມງານເຮົາກຳລັງຊິກິນເຂົ້າເນາະ ໝໍກຸຍນີ້ກິນກ່ອນໝູ່ແລ້ວ. ນີ້ ຂອງກິນກໍຄືປາກະປ໋ອງຕິດຄຸກ ປາຕິດຄຸກ. ແຊບບໍ່? ແຊບບໍ່? ຢາກເມືອບ້ານບໍ່? ຢາກເມືອບ້ານ. ໂອ້ຍ ພວກໃດເສັງແລ້ວກະສະໜຸກຢູ່. ຄັນດຽວນີ້ຕ້ອງເປີດໄຟເບິ່ງຢາກກັນແລ້ວ. ໂອ້ຍ ໝໍນີ້ກະ ເຮົາກໍຢູ່ຫ້ອງພັກເນາະ ຊີວິດຫ້ອງພັກເນາະພີ່ນ້ອງ. ໂອ້ຍ ຕອນເພນນີ້ອົດໂລດແຫຼະ ຕອນແລງຢ່າງດຽວ. ມື້ໜຶ່ງໄດ້ກິນເຂົ້າສອງຄາບ. ຊ່ວງນີ້ໃຫ້ເງິນເບິດແລ້ວ ບໍ່ໄຫວ ບໍ່ໄຫວ ຈະກັບບ້ານແລ້ວ. ໂອ້ຍ ມາຢູ່ດົນຂ້ອຍກະຈັກທິດແລ້ວ ສີ່ທິດນະ ລວມທີ່ນີ້ເນາະ. ສີ່ ແມ່ນ ແມ່ນເນາະ ສີ່ທິດເນາະ. ຍັງ ພໍດີທິດ ພໍດີທິດນະ 20 ກວ່າວັນນີ້ ພໍດີຊິຮອດສີ່ທິດເນາະ. ສາມເນາະ ສາມທິດເນາະ ມາຢູ່ນີ້ກຳລັງສາມເນາະ. ບໍ່ ໄປຢູ່ດົນກໍສາມທິດປາຍແລ້ວ ມັນຊິເຂົ້າສີ່ທິດແລ້ວ. ໂອ້ຍ ບໍ່ໄຫວ ເງິນກໍເບິດ 27 28 ຮອດເດືອນ ເບິດລ້ານ ເທົ່າໃດ? ບໍ່ເຫຼືອແລ້ວ 8 ລ້ານ 8 ລ້ານ ຂ້ອຍ 12 ລ້ານ. ມາກິນເຂົ້າ ກິນເຂົ້າ ກິນເຂົ້າ ກິນເຂົ້າ. ເຈົ້າ 12 ລ້ານ ນີ້ເຂົ້າ. ໂອ້ຍ ຢູ່ເມືອງນີ້ຄິດວ່າຊິສະໜຸກ ທ້າຍກໍແຮງມາລຳບາກອີກ. ໂອ້ ເບິດຫຼາຍ ຢາກກັບບ້ານແລ້ວພີ່ນ້ອງເອີຍ. ມີແລ້ວວ່າເຂົານະ ມີ ມີແລ້ວເຂົາ ຢາກກັບບ້ານ ເຂົາ ຢາກໄປກິນຜັກກູດ. ທອດຜັກກູດຄັກເດ້. ຕອນເພນບໍ່ໄດ້ກິນເຂົ້າ ຊ່ວງນີ້ບໍ່ແຂງແຮງແລ້ວ. ເບິ່ງກ້າມນີ້ ກູເລີ່ມຈ່ອຍແລ້ວ ກູນີ້ ນ້ຳໜັກກູປະມານວ່າ 45 ນີ້ແຫຼະ ປະມານນີ້ ຈ່ອຍແລ້ວ. ຕອນຢູ່ບ້ານນີ້ນ້ຳໜັກ 52 53 ຕອນນີ້ນີ້ 45 ແລ້ວພີ່ນ້ອງ. ແຕ່ກໍບໍ່ເປັນຫຍັງເນາະ ບັດເມືອບ້ານຈະກິນຂອງແຊບອີກ. ເມືອບ້ານແລ້ວກິນຜັກໂດຍຕາມທຳມະຊາດ. ໂອ້ຍ ເຮັດແນວໃດເນາະພີ່ນ້ອງ. ອັນນີ້ເນາະ ເງິນວ່າເຮົາເສັງຜ່ານ ເງິນຊິກັບບ້ານກໍບໍ່ມີເນາະເຮົານີ້ ເພາະມັນຕຶງຫັ້ນນະ ເງິນຊິກັບບ້ານກໍບໍ່ມີ. ໂອ້ຍ ໂອ້ມາຍກອດ ທຳໄງອະ. ຖ້າເສັງຜ່ານເງິນກັບບ້ານບໍ່ມີອີກ ຊິເຮັດແນວໃດ? ມັນຕ້ອງໄດ້ຂໍ ມັນຕ້ອງຂໍອີກແລ້ວ ແນວນີ້ກໍໄດ້. ເອົາໄປກິນເຂົ້າພີ່ນ້ອງ. ໂອ້ຍ ເວົ້າເລື່ອງນີ້ກະຢ່າຊິເລົ່າຄວາມທຸກໃຫ້ກິນເຂົ້ານະ ຈະໄດ້ກິນເຂົ້າບໍ່ລົງເລີຍເນາະ. ກັບໄປ. ບ້ານມັນມີ